ເຕົ່າ ເຕົ່າ ພີ່ນ້ອງ. ໂອ້ ເຕົ່າ. ຮອກຂຶ້ນແດງ. ສຳບາຍດີທຸກຄົນທີ່ກຳລັງຕິດຕາມຮັບຊົມໃນຊ່ອງອາຄານ້ອຍຢູ່ເນາະ. ວັນນີ້ເຮົາຈະພາກັນມາເດີນປ່າ ຫຼັງຈາກທີ່ຫ່າງຫາຍໄປດົນເນາະ ເພາະວ່າຊ່ວງນີ້ບໍ່ທັນຖ່າຍຄລິບລົງ ເພາະວ່າກຳລັງຢູ່ໃນຊ່ວງເກັບກ່ຽວເນາະ. ໂອເຄ ກ່ອນອື່ນເຮົາຊິໄປເດີນປ່າເນາະ ເຮົາຊິແວະຫາອາຫານຕາມນີ້ ຄືທາງຫຼັງນີ້ເປັນຖ້ຳເນາະ ຈະເປັນຖ້ຳ ຈະຫາສັດຊະນິດໜຶ່ງທີ່ຢູ່ໃນຖ້ຳເນາະ ມາເປັນອາຫານ. ໂອເຄ ແລ້ວຕິດຕາມ. ໂອເຄ ຕອນນີ້ເຮົາຈະຄ່ອຍໆເຂົ້າໄປໃນຖ້ຳເນາະ ເພື່ອໄປຕີຄ້າງຄາວມາເປັນອາຫານສຳລັບບ່າຍນີ້. ໂອເຄ ຊິບໍ່ເວົ້າແຮງເນາະ ຢ້ານມັນຊິໜີໝົດ. ມັນໜີໝົດ ມັນບິນໜີໝົດພີ່ນ້ອງເອີຍ. ມັນໜ້າຈະບິນເຂົ້າໄປໃນຮູມັນໝົດນະ ເຫັນບໍ່? ເວລາເຂົ້າມາໃນຖ້ຳຕ້ອງລະວັງໜ້ອຍໜຶ່ງ ຄືປະເພດສັດຈຳພວກງູເນາະ ຈະມີງູມີຫຍັງຢູ່ໃນຖ້ຳ. ເພິ່ນພີ່ນ້ອງເຈຍ ມັນຄືຄ້າງຄາວ ໂຄດຫຼາຍ. ມັນຈະຢູ່ສູງໜ້ອຍໜຶ່ງເນາະ ຈັ່ງໃດຊິເອົາປືນຍິງມັນ. ໂອ້ ສຸດຍອດ. ໂອເຄ ດຽວຊິຊົມເຂົ້າໄປເບິ່ງເນາະ. ແລ້ວກໍຊິເອົາໄມ້ຕີມັນ ຄັນຕີບໍ່ເຖິງແລ້ວຊິເອົາປືນຍິງມັນ. ໂອເຄ ແລ້ວຕິດຕາມຕໍ່. ມັນຕົກມາສອງໂຕເນາະ ແຕ່ວ່າມັນໄປຄາຢູ່ເທິງຫີນ ເອົາອອກມາ ເອົາລົງມາບໍ່ໄດ້. ໂອເຄ ຕອນນີ້ເຮົາຢາກແນະນຳໃຫ້ທຸກຄົນໄດ້ຮູ້ຈັກເນາະ ນີ້ຄືຂີ້ຂອງງົວກະທິງເນາະ. ສັງເກດເບິ່ງຈາກຂີ້ມັນລະ ມັນຫາຈະຜ່ານໄປເມື່ອກີ້ນີ້ເນາະ ເປັນຂີ້ງົວກະທິງ ເປັນສັດປະເພດຫວງຫ້າມເນາະ ເຮົາຍິງມັນບໍ່ໄດ້ ຄັນຍິງມັນຕິດຄຸກຈົນຕາຍແລ້ວແຫຼະ. ໂອເຄ ມັນໜ້າຈະເດີນໄປທາງນີ້ເນາະ ມັນບໍ່ໄດ້ດຸຄືຄວາຍປ່າເນາະ ມັນຢູ່ໃນຕະກຸນດຽວກັບງົວຫັ້ນແຫຼະ ເປັນງົວກະທິງ ຫຼືວ່າເຂົາເອີ້ນງົວແດງເນາະ. ເຫັນມັນເດີນໄປທາງນີ້ ດຽວຄັນເຫັນໂຕມັນຊິຖ່າຍໃຫ້ເບິ່ງເດີທຸກຄົນ. ທຸກຄົນ ຢາກໃຫ້ທຸກຄົນເຫັນເນາະ ຄືເຫັນ ຕອນນີ້ເຮົາເຫັນງົວກະທິງ ບໍ່ຄິດວ່າຊິໄດ້ເຫັນຢູ່ປ່າ ເຫັນມັນ ໂອ້ ເຫັນ. ໂອເຄທຸກຄົນ ເນື່ອງຈາກວ່າເມື່ອກີ້ເຮົາເຫັນໂຕກະທິງຢູ່ທາງພຸ້ນເນາະ ເຮົາຊິບໍ່ໄປທາງນັ້ນ ເຮົາຊິໄປທາງນີ້ເອົາເນາະ ເພາະວ່າມັນຈະເປັນການລົບກວນມັນເນາະ. ຢາກແນະນຳໃຫ້ຮູ້ຈັກວ່າ ໂຕກະທິງນີ້ເປັນສັດປະເພດຫວງຫ້າມເນາະ ເຮົາລ່າມັນຍິງມັນບໍ່ໄດ້ ຄັນຍິງມັນນີ້ຕິດຄຸກຊົ່ວໂຄດເລີຍ. ໂອເຄ ເປັນສັດສະຫງວນ ເຮົາຊິບໍ່ໄປກວນມັນເນາະ ເຮົາຊິແວ່ໄປທາງພີ້ ເຮົາຊິເດີນໄປເລື້ອຍໆເນາະ ແລ້ວເຫັນຫຍັງຊິແນະນຳໃຫ້ຮູ້ຈັກ. ຕອນນີ້ເຮົາເຫັນເຫັດເນາະ ເຫັດອອກຕາມຕົ້ນໄມ້ທີ່ຕາຍແລ້ວເນາະ ບັກຫຼາຍໆ ດຽວເຮົາຊິເກັບໄປເປັນອາຫານມື້ແລງເນາະ ຫຼາຍເຕີບ. ຟາກນີ້ເດ້ ແຕ່ວ່າຟາກນີ້ມັນຈະບູດໄປແລ້ວເນາະ. ໂຕນີ້ຫາກະອອກ ດຽວຊິເກັບໄປເປັນອາຫານມື້ແລງ. ແຕ່ຊ່ວງນີ້ກະປ່າຈະອຸດົມສົມບູນໜ້ອຍໜຶ່ງ ເພາະວ່າຝົນຕົກເນາະ. ໂອເຄ ເຮົາຊິເກັບໄປເປັນອາຫານມື້ແລງ. ໂອເຄ ກະເກັບໄດ້ຫຼາຍເຕີບເນາະ ເຫັດເນາະນີ້. ດຽວເອົາໄປເຮັດກິນມື້ແລງນີ້ ໄປແກງກິນນະ. ຄືຢາກໃຫ້ທຸກຄົນໄດ້ຮູ້ຈັກເນາະ ເພາະວ່າເຫັດໃນປ່ານີ້ມັນມີຫຼາຍຊະນິດເນາະ ທີ່ຄົນເຮົາກິນໄດ້ ແລະ ກິນບໍ່ໄດ້ເນາະ. ວິທີການສັງເກດງ່າຍໆທີ່ຄົນເຮົາກິນໄດ້ກໍຄື ເຫັດຊະນິດໃດທີ່ຄົນເຮົາສາມາດກິນໄດ້ ມັນຈະມີມະແລງ ຫຼືວ່າໂຕມົດມີຫຍັງຕອມຢູ່ໃນໃບເຫັດມັນເນາະ. ໝາຍຄວາມວ່າຄັນມີມະແລງມີຫຍັງກິນໄດ້ຫັ້ນນະ ຄົນເຮົາກໍສາມາດກິນໄດ້ ມັນບໍ່ຕາຍ. ໂອເຄ ຢາກແນະນຳງ່າຍໆແບບນີ້ແຫຼະ. ມັນຄືອະສໍລະພິດ ມັນຄືທາກເນາະ. ທາກນີ້ມັນມັກຈະຢູ່ໃນເຂດປ່າທີ່ຊົມຊື່ນເນາະ ເວລາຝົນຕົກແຮງມີຫຼາຍ. ສິ່ງທີ່ຄວນລະວັງຄື ເວລາເດີນປ່າຕົງນີ້ແຫຼະ ໂຕນີ້ແຫຼະ ມັນຈະດູດເລືອດຂອງເຮົາໂດຍທີ່ເຮົາບໍ່ຮູ້ຕົວເລີຍ. ໂອເຄທຸກຄົນ ທີ່ຫຼັງຈາກເຮົາໄດ້ເດີນປ່າມາຊ່ວງໄລຍະໜຶ່ງແລ້ວເນາະ ເຮົາກໍຊິແວ່ພັກກິນເຂົ້າເນາະ. ທຳອິດວ່າຊິເຮັດເມນູຄ້າງຄາວກິນເນາະ ແຕ່ວ່າເນື່ອງຈາກວ່າຝົນຕົກ ແລ້ວກະປ່າມັນປຽກໝົດ ບໍ່ສາມາດດັງໄຟໄດ້ ກໍເລີຍວ່າຊິກິນທຳມະດາໆເອົາ. ໂອເຄ ກ່ອນອື່ນເຮົາຕ້ອງຈູດ ຢາອຸດຍຸງກ່ອນພີ່ນ້ອງເອີຍ ເພາະວ່າໃນປ່ານີ້ມີຍຸງຫຼາຍໆ ພີ່ນ້ອງ. ຄັນບໍ່ມີຢາອຸດຍຸງນີ້ ບໍ່ມີທາງທີ່ອອກຈາກປ່ານີ້ໄດ້ ເປັນແຄ່ຍຸງໄຕ່ຫາໄປກ່ອນ. ແລ້ວກະມີຕົວທາກຫຼາຍ ຕ້ອງລະວັງ. ນີ້ຢາອຸດຍຸງ. ໂອເຄ ຢາອຸດຍຸງ ກັນຍຸງ ບໍ່ໃຫ້ຍຸງກັດ. ວັນນີ້ເຮົາຊິກິນເຂົ້າເນາະ ດັງໄຟບໍ່ໄດ້ ເຮັດຫຍັງກິນບໍ່ໄດ້ ກິນເຂົ້າອາລາ. ເມື່ອກີ້ໄດ້ເກັບກ້ວຍມາຕາມທາງເນາະ ເຫັນໂຕຮອກມັນກິນ ແລ້ວກະກິນບໍ່ໝົດ ແລ້ວເຫັນກ້ວຍມັນຕົກຕາມດິນ ກໍໄດ້ເກັບມາ ຊິກິນກັບກ້ວຍງ່າຍໆ ແມງແດກ ກິນງ່າຍໆ ງ່າຍໆ ຄັບ. ກ້ວຍ ເກັບມາຕາມທາງນະ. ຄັນດັງໄຟໄດ້ ຄິດວ່າຊິປີ້ງຄ້າງຄາວ ຫຼືວ່ານົກຫຍັງກິນ. ນົກນີ້ກໍມີໂຕໜຶ່ງ ຢູ່ທົ່ງນີ້ກໍມີຫຼາຍຢູ່ ແຕ່ວ່າດັງໄຟບໍ່ໄດ້ເນາະ ກິນແບບນີ້ເອົາ. ດຽວເອົາໄປເຮັດກິນມື້ແລງ. ໂອເຄ ຕອນນີ້ກິນເຂົ້າອີ່ມແລ້ວເນາະພີ່ນ້ອງ ກິນເຂົ້າອີ່ມແລ້ວກະຊິເດີນທາງຕໍ່ ຊິເດີນທາງ ຊິເດີນປ່າຕໍ່ເນາະ. ເປັນປ່າໄມ້ໄຜ່ເນາະ. ປະມານ 5 ໂມງແລງ ໃກ້ຊິຄ່ຳແລ້ວ. ໂອ້ ໂຕເຕົ່າ ເຕົ່າ ເຕົ່າພີ່ນ້ອງ. ໂອ້ ເຕົ່າ ໂອ້ ເຕົ່າ ເຕົ່າພີ່ນ້ອງເອີຍ. ໂອ້ ປະມານ 5 ໂລ. ໂອ້ ເຕົ່າ ສົງໄສມັນມາກິນໝາກນີ້ເນາະ. ໂອ້ ພີ່ນ້ອງນີ້ ເຕົ່າ ປະມານ 5 ໂລນີ້ແຫຼະ. ໂອ້ຍ ສຳລັບເຕົ່ານີ້ ຄັນຄົນເຮົາບໍ່ຂ້າເນາະ ມັນຈະມີອາຍຸຍືນປະມານ 200-300 ປີຂຶ້ນເມືອນີ້. ໂອ້ຍ ຄັ້ງແລກເດ້ທີ່ເຫັນເຕົ່າຢູ່ປ່າຢູ່ນີ້. ໂອເຄພີ່ນ້ອງ ຕອນນີ້ເຮົາຊິຈັບເຕົ່າໂຕນີ້ເນາະ ກັບໄປບ້ານ ເພາະວ່າສຳລັບຂ້ອຍບໍ່ໄດ້ກິນໂຕເຕົ່າເນາະ ແຕ່ວ່າຊິເອົາໄປລ້ຽງເນາະ ເພາະວ່າເປັນສັດທີ່ໃກ້ສູນພັນແລ້ວ ເພາະວ່າມັນຈະຊ້າເນາະ ເດີນຊ້າ ແລ້ວກໍເວລາເຫັນ ຄົນເຫັນຫຍັງມັນຈະຈັບໄດ້ງ່າຍເນາະ. ເພາະສະນັ້ນເຮົາຊິເອົາມັນໄປລ້ຽງເນາະ ຊິເອົາມັນໄປລ້ຽງໄວ້ ເພາະວ່າປ່ອຍມັນຢູ່ນີ້ກໍຢ້ານຄົນອື່ນເຂົາຊິຈັບໄປເນາະ. ເຮົາຊິຈັບມັນໄປລ້ຽງເຮືອນ. ໂຕນີ້ຈະມີນ້ຳໜັກປະມານ 3 ເຖິງ 5 ໂລເນາະ ຕາມຄາດເອົາເນາະ ແຕ່ວ່າບໍ່ຮູ້ ຄາດປະມານ 5 ໂລນີ້ແຫຼະ. ມັນໜັກ ໜັກອີ່ຫຼີ ເປັນເຕົ່າສີເຫຼືອງເນາະ ຈະມີສີດຳພ້ອມ. ໂຕນີ້ຄືວ່າ ຄືບອກໄປເມື່ອກີ້ຫັ້ນແຫຼະ ຄັນຄົນເຮົາບໍ່ຂ້າເນາະ ມັນຈະມີອາຍຸຍືນ ສຳລັບໂຕເຕົ່ານີ້ 200-300 ປີຂຶ້ນເມືອ. ໜັກອີ່ຫຼີພີ່ນ້ອງເອີຍ ຊິເອົາກັບໄປເຮືອນເນາະ ຊິເອົາໄປລ້ຽງ. ຮອກເພິ່ນແດງເນາະ ຖືກພີ້ ໂຕແມ່. ມັນກິນໝາກນີ້ທຸກຄົນ ມັນ ມັນຄືໝາກໄຮ. ເລືອດ ຕົວຮອກແມ່ ມັນກິນຕົ້ນນີ້ ມັນໃຫຍ່ ກົກໄຮ. ໃຫຍ່ເນາະ. ມັນຄືຕົ້ນໄຮ ໃຫຍ່ທີ່ສຸດ. ມັນໃກ້ຊິຄ່ຳແລ້ວ ຕ້ອງກັບໄປກ່ອນ ເພາະວ່າບໍ່ໄດ້ເອົາໄຟສາຍມານຳ. ເອົາໄປ. ໂອເຄ ໄປເບິ່ງນົກຍູງພີ່ນ້ອງ ນົກຍູງ ນົກຍູງ ເຫັນມັນບິນຂຶ້ນມາ ກົກໄມ້ໄຜ່ຫັ້ນ ເຫັນມັນຕົກຢູ່ ແຕ່ບໍ່ຮູ້ວ່າມັນຕາຍບໍ່ຕາຍບໍ່ຮູ້. ພີ່ນ້ອງ ປີກ ມີແຕ່ຂົນມັນ. ສົງໄສມັນບໍ່ຕາຍ. ທາງນີ້ກໍມີ ໜ່ວຍພີ່ນ້ອງ ນົກຍູງ ຕົວແມ່ມັນ. ໂອ້ ບໍ່ເຫັນພີ່ນ້ອງ ບໍ່ເຫັນ. ສົງໄສມັນຄືຊິບໍ່ຕາຍ ມັນກໍເລີຍໜີ. ເສຍດາຍເນາະ ເວລາຍິງນີ້ບໍ່ສາມາດຖ່າຍໄດ້ ເພາະວ່າເຮົາບໍ່ມີກ້ອງໂກໂປຣໃສ່ຫົວບໍ່ຫັ້ນນະ ເປັນກ້ອງທຳມະດາຕ້ອງໄດ້ຈັບເອົາ ບໍ່ມີຕາກ້ອງໄປຄົນດຽວ ແລ້ວກໍເລີຍບໍ່ຊ່າງຖ່າຍ. ເສຍດາຍ ເສຍດາຍ ມັນບໍ່ເຫັນມັນ. ມັນກຳລັງຊິຂຶ້ນມານອນເນາະ ແຕ່ວ່າຍິງກ່ອນ ບໍ່ຕາຍຊ້ຳ. ເສຍດາຍ. ຈັກມັນໜີໄປທາງໃດບໍ່ຮູ້. ໂອເຄ ມາຮອດໄຮ່ແລ້ວ ຊິກັບບ້ານເນາະ. ກຳລັງເອົາລູກສາວກັບໄປນຳ. ໂອ້ຍ ມືດ ມືດ. ສຳລັບຄລິບນີ້ກໍຊິມີປະມານນີ້ແຫຼະເນາະ. ຊ່ວງນີ້ຢູ່ໃນຊ່ວງລະດູເກັບກ່ຽວ ກໍເລີຍບໍ່ທັນໄດ້ຖ່າຍຄລິບ. ອີກປະມານ 10 ວັນກໍແລ້ວແຫຼະ. ຕີເຂົ້າຕີນ້ຳແລ້ວ ແລ້ວກໍຊິຖ່າຍຄລິບໃຫ້ທຸກຄົນເບິ່ງ. ເອົາລອຍ ເອົາລອຍ ມີ ເອົາລະ ປິດທ້າຍດ້ວຍຄລິບນີ້ເນາະ. ໂອ້ຍ ມືດແລ້ວ ມືດແລ້ວ. ນ້ຳຕົກຕາດ ມີ ນ້ຳຕົກຕາດເລີຍ. ເຫັນໄໝ? ໂອ້ ອະລ່ອຍ ເຫັນຫຍັງ ເຫັນຫຍັງ? ໂອ້ຍ ຮັບຜ້າ ຮັບຜ້າ ຮັບຜ້າເມຍ. ຮັບຜ້າ ເຈົ້າ ໂຍມຊິໃຫ້ໂຕເຕົ້າກິນເນາະ ໂຕນີ້ເນາະ ເພາະວ່າເອົາໂຕເຕົ້າມານຳ ຊິໄປລ້ຽງ. ເຈັມ ເຈັມ ຄືໄລ ມີຈຸ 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 ເອົາຈຸເລີຍ. ລູກສາວຍັງບໍ່ທັນຮູ້ພາສາລາວ ຊິເວົ້າພາສາອາຂ່າຢ່າງດຽວ. ໂອ້ຍ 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 ໂອ້ຍ. ແບບນີ້ແຫຼະ ຊີວິດຢູ່ບ້ານນອກນອນນາ. ນີ້ກໍປະມານ 3 ປີກັບ 2 ເດືອນເນາະ ໄປໄຮ່ໄປສວນນຳພໍ່ແມ່ໄດ້ລະ. ນີ້ ຄວາມຈິງບໍ່ແມ່ນລູກສາວ ເປັນຫຼານສາວເນາະ. ຄວາມຈິງບໍ່ແມ່ນລູກສາວເນາະ ເປັນຫຼານສາວເນາະ ແຕ່ວ່າເອົາມາລ້ຽງ ເອົາມາລ້ຽງ ເນື່ອງຈາກວ່າອ້າຍເຂີຍເຂົາມີລູກຫຼາຍຄົນແລ້ວ ກໍເລີຍເອົາມາລ້ຽງ.